ຍ່ອງຢ່າງດຽວເນາະ. ຈວດໆເດີພີ່ນ້ອງ. ເອີ ຈວດໆ. ຂຽວໄປໂຮງຮຽນບໍ? ຂຽວຈະໄປໃສ? ສະບາຍດີ. ຕອນນີ້ກຳລັງຊິລົງໄປຮ້ານອ້າຍຕູ້ ເພິ່ນແຕ່ງໜ້ານາງແບບນາຍແບບ ວ່າຊິໄປຖ່າຍແບບມື້ນີ້ເນາະ. ຕອນເຊົ້ານີ້ຊິໄປຖ່າຍຢູ່ອັນນັ້ນ ຢູ່ບ້ານນາເຕີຍ ແລ້ວບັດນີ້ອີກຄາບແລງຈະໄປຖ່າຍຢູ່ອັນວັດເກົ່າຕາແຫຼວ ກໍເລີຍໄດ້ອອກແຕ່ເຊົ້າແດ່ມື້ນີ້. ດຽວນີ້ເວລາ 7 ໂມງປາຍແລ້ວ ກຳລັງຊິອອກໄປຫາເພິ່ນຢູ່ພຸ້ນ. ຕອນນີ້ເຮົາກໍມາຮອດຮ້ານທິດາສະຫວັນ. ຕອນນີ້ອ້າຍຕູ້ກຳລັງແຕ່ງໜ້າ. ອັນນີ້ແມ່ນອ້າຍກົກເນາະນີ້ ຖ້າຜິດນະ. ທີມງານ ອັນນີ້ແມ່ນເຈົ້າຂອງຮ້ານ. ເພິ່ນກຳລັງຕົກແຕ່ງນາງແບບເນາະ ຄົນສຸດທ້າຍແລ້ວ. ຊິໄປໃສແດ່ມື້ນີ້? ມື້ນີ້ຊິໄປນາເຕີຍ ໄປນາເຕີຍ ແລ້ວກະສຸດອີກຄາບໜຶ່ງກະໄປວັດເກົ່າຕາແຫຼວເນາະ. ທີມງານເຮົາມື້ນີ້ຊິໄປນຳກັນ ພາເຂົ້າພາດຽວມື້ນີ້. ອັນນີ້ຜົນງານອ້າຍຕູ້ເນາະ. ອ້າຍຕູ້ ມັນໜີບຫົວ ຍິນຫົວກ່ອນແລ້ວຊິໄປຖ່າຍໃຫ້. ຕອນນີ້ຊຸມເຮົາຮອດຫຼັກ 35 ເລີຍເນາະ ແວ່ປ້ຳ ປຕທ ກຳລັງຊິລວມກັນນິດໜຶ່ງ ຈັ່ງອອກໄປພ້ອມກັນ. ມື້ໂທລະສັບນີ້ກຳລັງລົມກັນເລື່ອງຊິຖ່າຍປະມານໃດ. ຄວາມເກົ່າເອົາໄວ້ນະ ຄວາມດັ້ງເດີມ ຄວາມແບບ ຄວາມບ້ານນອກບ້ານນາ. ມືສັ່ນ ກິນເຂົ້າອີ່ມແລ້ວມືສັ່ນ. ຖ່າຍກວ້າງມັນເບີບໍ່ໄດ້ ຖ່າຍແຄບໆມັນກະເບີໄດ້ທັງໝົດເດ້. ຊິເພິ່ນນັ່ງຈິບໆໄດ້ເລີຍ. ໄອ້ພວກໂຄ້ງໆເບີໆແພງໆ ດຽວເຮົາໄປ ຈິບສົມ. ຕອນນີ້ລວມທີມກັນແລ້ວເນາະ ຈັກໜ່ອຍຊິເດີນທາງໄປນາເຕີຍຕໍ່. ຕອນນີ້ອອກໄປກໍປະມານ 7-8 ຫຼັກ 7-8 ຫຼັກ. ດຽວຈັ່ງໃດຊິອັບເດດໃຫ້ເບິ່ງອີກເທື່ອໜຶ່ງ. ເຂົ້ານ້ຳແລ້ວ ຈິບແລ້ວ ອີຫຍັງ ຫຼິ້ນເປັນອິນເດຍແຫຼະ. ຊຸມເຮົາກໍຊິເດີນທາງຕໍ່ຕອນນີ້. ແວ່ຜ່ອນຄາຍໜ້ອຍໜຶ່ງ ຢືດເສັ້ນຢືດສາຍ. ອໍ ຫວາ ໂດຍ ໂດຍ. ນາງແບບຊິ ອ້າຍພິກເຂົ້າໄປກ່ອນກໍໄດ້ເດີ ຊຸມເຮົາຊື້ປີກໄກ່ແລ້ວຊິນຳເຂົ້າໄປ. ເຈົ້າເຂົ້າໄປຖ່າຍເຮືອນໃນບ້ານຕົວະ. ໂອເຄ ດຽວຊິແວ່ຊື້ປີກໄກ່ໜ້ອຍໜຶ່ງແດ່ຊະ. ຕອນນີ້ກໍຮອດຈຸດໜຶ່ງແລ້ວ ດຽວຊິໃຫ້ເບິ່ງ. ຄັນນ້ອຍຢູ່ໃນ ຕອນນີ້ ຕອນນີ້ອ້າຍຖ່າຍວິດີໂອ ແບບເປັນຜູ້ຊ່ວຍ. ໂອ້ ບໍ່ໄດ້ເລີຍ ນາຍແບບເຮົາເນາະ. ບໍ່ຕ້ອງຄິດດອກວ່າເປັນຜູ້ຊາຍນະ. ເກກັນແລ້ວ ເກກັນແລ້ວ. ໜູກຳລັງຟິນເຂົ້າກັບເພງ ຟັງເພງແລ້ວຕ້ອງຄິດແບບມັນເຂົ້າກັບການຖ່າຍຮູບເນາະ. ນາງແບບເຮົາ ຢ່າລະວັງເດ້ ຢຽບຂີ້ງົວເດ້. ເອີ ອ້າຍລະຫັນຫຼາຍບໍ່ໄດ້ ເຈັບຄໍ ນອນຕົກໝອນ. ອໍ ມີຄວາຍ ກ້ອງຊິດັງຄວາຍ. ຜູ້ໃດຊິນັ່ງ ດຽວຊິຍອມເປັນຄວາຍ. ນັ້ນ ຫຼິ້ນແລ້ວ. ຕອນນີ້ມານີ້ເນາະ ຟາງໆ. ຫາກຍັງບໍ່ທັນໄດ້ຄອບເຈົ້າຂອງ ແຕ່ວ່າຍັງບໍ່ຮູ້ວ່າເຈົ້າຂອງເພິ່ນຢູ່ໃສຕອນນີ້. ນີ້ແຫຼະ ຈຸດນີ້ແຫຼະທີ່ລົມກັນ. ວິດີໂອ ວິດີໂອ ແຕ່ກີ້ເຂົາກໍຫຼໍ່ແບບນີ້ແຫຼະ ຫຼໍ່ໆ ສູງໆ. ແນ່ນອນ ແນ່ນອນ. ບໍ່ແລ້ວຈະແບກກ້ອງແລ້ວຊິເປັນຄືອ້າຍ ເພຍລົງ. ຕອນນີ້ມືດແລ້ວບໍ່ຈັກ ຕອນນີ້ຖ່າຍຢູ່ວັດ. ຕອນນີ້ຖ່າຍຢູ່ວັດຢູ່ນາເຕີຍ. ເບິດແລ້ວບໍ່ ດອກຄູນມີແຄ່ນີ້ບໍ່? ອ້າວ ດອກຄູນເຮົາຫຼາຍເດີ້ ໄອ້ຕູ້ ໄປໃສໝົດ? ໝົດເທົ່ານີ້ແຫຼະເຮົາເອົາ. ນີ້ໄອ້ຕູ້ລາວລອງຖ່າຍ ຖ່າຍກັບກ້ອງ. ດຽວຊິມາເບິ່ງບັນຍາກາດ. ບໍ່ແມ່ນໄລຟ໌ສົດ ວິດີໂອ. ເປັນໃດໜູ ເມື່ອຍ ຮ້ອນເຕີບໜຶ່ງເນາະ. ເຮົາຊິໄປວັດຕາແຫຼວ ພັກສະໝອງ ຈັກໜ້ອຍພັກສະໝອງ ກິນເຂົ້າພັກສະໝອງໜ້ອຍໜຶ່ງ. ໄດ້ຍິນສຽງຄຶບເລີຍ ປົບເດີ ປຸກຕານ ໄປຫຼ້າມາແມ່ນບໍ່? ແມ່ນ ອັນນັ້ນບອກເພິ່ນໂລດ ອັນ ຈັກໜ້ອຍຊິອອກໄປຫຼັກ 35 ໄປກິນເຂົ້າ ໃຫ້ຫຼ້າຖ້າຢູ່ ປຕທ ກໍໄດ້ ຄັນອອກມານະ ຈັກໜ້ອຍຊິອອກໄປວ່າຊີ້. ມາສຳພາດນາຍແບບເຮົາເນາະ ເປັນຈັ່ງໃດ? ໂອ້ຍ ໄອ້ຕົກໃຈໝາກຕານຢູ່. ໄດ້ເມື່ອຍບໍ່? ເມື່ອຍເນາະ. ເຫັນໜ້າອ້າຍກໍເຊົາເມື່ອຍແລ້ວບໍ່? ເຊົາແລ້ວ ເຊົາແລ້ວ ເຮົານີ້ເຊົາ. ເຊົາອີ່ຫຍັງເຊົາ? ເຈົ້ານະເຊົາຫວາ? ນາງແບບເຮົາສາມຄົນ ມີຄຳຖາມຊິມາຖາມຫັ້ນນະ. ເປັນໃດ ຊ່າງພາບຫຼໍ່ບໍ່? ບໍ່. ນີ້ລິດ ເປັນໃດ ເມື່ອຍບໍ່? ຫຼາຍເນາະ. ບໍ່ຮູ້ວ່າວິດີໂອນີ້ຊິຕັດຕໍ່ສົມບູນຫຼືບໍ່ ຄັນບໍ່ສົມບູນກໍບໍ່ເຫັນ ຄັນສົມບູນກໍເຫັນ. ມັນບໍ່ມີຄົນຖ່າຍໃຫ້. ຈັບກ້ອງ ທຳອິດ ນັ້ນ ເຫັນບໍ່? ບໍ່ມີທ່າຍອງເດີ. ທຳອິດນະ ນ້ຳເຕັມໂອ ຫົດແຕ່ເຊົ້າ ຫົດແຕ່ເຊົ້າໝົດ. ທັງຫົດທັງກິນນະນີ້ ນາງແບບກິນ ແລ້ວເນາະ. ຮຽນ ມ.ໃດລະເຈົ້າ? ມ.4 ບໍ່? ໂອ້ ຍັງນ້ອຍຢູ່ເນາະ. ມາສົມທຽບກັບຕົວເອງນີ້ ເຖົ້າຫຼາຍ 26 ປີແລ້ວ. ມ.4 ກໍປະມານ 15 16 ປີແລ້ວ. ໂອ້ ອາຍຸ 14 ຄືກັນຫັ້ນແຫຼະ. ທົບກ່ອນ ອາຍຸທົບເຄິ່ງ ລື່ນກັນໄປ 10 ປີລະອາຍຸ ແຕ່ວ່າໜ້າອ່ອນຄ້າຍໆກັນໜ້ອຍໜຶ່ງ. ດຽວຂ້ອຍຊິຈັດຖ່າຍຕໍ່ ເພາະວ່າຂ້ອຍຖ່າຍກໍໄດ້ສ່ຳໃດສ່ຳໜຶ່ງແລ້ວ ກໍເລີຍໃຫ້ທີມງານອື່ນຖ່າຍຕໍ່. ນັ່ງແບດ ນັ່ງແບດເບິດປັນຍາ. ລອງຖ່າຍເບິ່ງ ລອງຖ່າຍເບິ່ງ ເຮົາຈະຮູ້ວ່າແສງໄດ້ບໍ່? ຖ່າຍກ່ອນກໍໄດ້ ດຽວເຮົາເບິ່ງ ເຮົາເຊັກໃຫ້. ບໍ່ຈື່ຊື່ລູກກໍປູດເບິ່ງເນາະ. ແສງເບິ່ງ ໄປແລ້ວ ສ່ອງແສງເບິ່ງ. ແມ່ມາຄຸມ ລູກງາມເດີແມ່. ໂອ້ຍ. ຕອນນີ້ໄອ້ຕູ້ຖ່າຍແທນເນາະ ເຮົາກໍເລີຍມາຖ່າຍວິດີໂອໜ້ອຍໜຶ່ງ. ຫຍັບເຂົ້າມາອີກລູກ ຫຍັບເຂົ້າມາທາງພີ້ ຍ່າງມາຫາ ຍ່າງມາ ຜູ້ຊາຍພີ້ ຍ່າງມາ ຍ່າງມາ. ລິດ ຜູ້ຊາຍ ຫັນໜ້າ ຫັນໜ້າ ເທ່ໆ ແບບເທ່ໆ ເທ່ໆ ຢ້ຽມໆ ນະ. ໄຊໂຍ ໄຊໂຍດູ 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 ບາດໜຶ່ງ ໜຶ່ງ ສອງ ສາມ ໄຊໂຍ. ຂ້ຽວຈະໄປໃສແລ້ວ ເບິ່ງ ເບິ່ງຫຼ້າ ຍິ້ມດູ. ຂ້ຽວໄປໂຮງຮຽນບໍ່? ຂ້ຽວຈະໄປໃສ? ຮະ? ຂ້ຽວຈະໄປໂຮງຮຽນບໍ່ລະ? ພີ່ນ້ອງ ມາພີ້ ຊຸມເຈົ້າມາພີ້ ມັນເຫັນຊຸມເຈົ້າ ມາຢູ່ພີ້ ມາຢູ່ພີ້. ນີ້ເນາະ ກອງເຊຍ ກອງເຊຍປະຈຳບ້ານ. ແປັບໜຶ່ງ ໄອ້ຕູ້ກິນເຂົ້າຈີ່ນະ ຫຼົບຫຼີກ. ຕອນນີ້ຊຸມເຮົາກຳລັງພັກກິນເຂົ້າຢູ່ວັດ. ແຊບບໍ່ອ້າຍ? ບໍ່ແມ່ນຖ່າຍຮູບ ຖ່າຍວິດີໂອເນາະ. ຂອບໃຈເດີອ້າຍ ຂອບໃຈພີ່ນ້ອງ. ກຳລັງປັ່ນເຂົ້າໜ້ອຍໜຶ່ງເນາະ. ໂດຍ ເອົາ ກິນນຳກັນ ກິນນຳກັນ ກິນນຳກັນ. ມາເລາະຣີວິວແຕ່ລະຄົນກ່ອນ. ນີ້ພັກຜ່ອນ ມີແຕ່ຜູ້ຢ້ານຕຸ້ຍເນາະ ກິນໜ້ອຍ. ກຳລັງຍ່ອງຕອນນີ້ ຍ່ອງຢ່າງດຽວເນາະ. ຈວດໆເດີພີ່ນ້ອງ. ຈວດໆ. ເວົ້າເລື່ອງຈວດຢູ່ວັດບໍ່ໄດ້ເດ້ ເພິ່ນຊິມາເລົ່າ. ກຳລັງບີເນາະ. ເຖົ້າແກ່ຕາຈະຫຼຸດ ມັນພິດເບິ່ງຕາອອກ. ໂອ້ ເຈົ້າພານາງໄປຊື້ມາແລ້ວ 10 ໂລ. ແວ່ເບິ່ງປາ 30. ເນາະ ວັດເກົ່າຕາແຫຼວ ເປັນວັດທີ່ມີປະຫວັດແຕ່ສະໄໝສົງຄາມປະຕິບັດ ຄືແບບມີຮອຍລະເບີດ ຮອຍລູກປືນ ແຕ່ວ່າຂ້ອຍກໍບໍ່ຮູ້ປະຫວັດປານໃດ ບໍ່ຈື່. ມາຫວ່າງ 2 ປີຫຼັງນີ້ເພິ່ນເລົ່າໃຫ້ຟັງເນາະ ທາງທີມງານຂອງເຮົາ. ທ່ານກຳລັງແປງກົດຢູ່. ນີ້ເນາະ ທາງໃນຂອງວັດເກົ່າຕາແຫຼວ ເພິ່ນຄືຊິບໍ່ໃຫ້ເຂົ້າຫຼືຈັ່ງໃດ. ນີ້ຮອຍລູກປືນໝົດນີ້ ຮອຍຮູນີ້. ຈັບ ຈັບ ເອົາມືຈັບ ເອົາມືຈັບ ຈັບເສົາເດີ ຂ້າງໜຶ່ງ ຈັບເອົານີ້ ຈັບເສົາເດີ ມືຊ້າຍຈັບເດີ ກ້າວ ກ້າວ ທັບທ່າ ທັບທ່າ ກ້າວ ໃຫ້ມັນອ່ອນໆ ໃຫ້ມັນດູສວຍໆ. ລ້ຽວ ບໍ່ຕ້ອງລ້ຽວເບິ່ງກ້ອງ ລ້ຽວເບິ່ງຂ້າງຫຼັງພີ້ ລ້ຽວເບິ່ງຂ້າງຫຼັງ. ຖ່າຍບຸກຄົນກ່ອນ. ເອົາລະ ຕອນນີ້ຊຸມເຮົາຖ່າຍຫົດນ້ຳເນາະ. ໃຫ້ຕູ້ຖືຊະ ເຮົາຖ່າຍວິດີໂອເດ້. ສຳພາດບໍ່ ສຳພາດບໍ່ ສຳພາດວ່າ ອັນນັ້ນ ເຮົາຂີ່ລົດໄປສົ່ງເຂົາ ແລ້ວກໍດຽວເຂົາເຊີນໄປເຄຍ.